ຫຼັງຈາກເຄື່ອງເປີດມາແລ້ວກໍກົດໄປເຊື່ອມໄວຟາຍອີກລອບນະ. ນີ້ເນາະ ມັນຕິດໜ້ານີ້ເນາະ. ຫຼັງຈາກນີ້ເປີດປິດອັນນ່າ 3U Tool ຫຼືວ່າບໍ່ປິດກໍໄດ້ ເປີດອັນໂປຣແກຣມບາຍພາສອີກລອບເນາະ. ເວລາເປີດໂປຣແກຣມຕົວນີ້ 3U Tool ມັນຈະປິດໂອໂຕ້ ເພາະວ່າຕອນນີ້ນີ້ມັນອັບເດດເວີຊັນໃໝ່ເນາະ. ເວລາເປີດໂປຣແກຣມນີ້ 3U Tool ມັນຈະປິດເອງ ເຫັນບໍ່? ມັນຈະປິດເນາະ. ຫຼັງຈາກເຮົາລ້າງເຄື່ອງແລ້ວ ເຮົາເຖິງມາກົດຕົວນີ້ໄດ້ອີກລອບນະ. ລໍມັນຄົ້ນຫາແປັບໜຶ່ງ ລໍມັນເຊັກແປັບໜຶ່ງ. ນີ້ເນາະ ມັນຈະຄລິກໄດ້ອີກລອບ ເຫັນບໍ່? ບາດນີ້ມາເບິ່ງວິທີແກ້ເນາະ. ວິທີແກ້ເຮົາຕ້ອງໃຊ້ໂປຣແກຣມຊ່ວຍເນາະ. ໂປຣແກຣມຊ່ວຍຂອງເຮົາກໍຄືໃຊ້ Unlock Tool ໃນການຊ່ວຍເນາະ. ຖ້າວ່າທ່ານຜູ້ຊົມອາດຈະບໍ່ມີ Unlock Tool ກໍອາດຈະໃຊ້ໂປຣແກຣມອື່ນທີ່ວ່າມັນຮອງຮັບບລັອກການອັບເດດເນາະ. ສາເຫດທີ່ເຮົາໃຊ້ Unlock Tool ຊ່ວຍເນາະ ກໍຄືເພາະວ່າເວລາເຮົາບາຍພາສມັນສຳເລັດແລ້ວ ມັນຜ່ານແລ້ວ ມັນຈະກັບໄປຕິດໜ້າອັບເດດເນາະ. ສະນັ້ນໃຫ້ເຮົາໃຊ້ໂປຣແກຣມອັນບລັອກອັບເດດ ໂອເຄ ໃຫ້ເຮົາໃຊ້ Unlock Tool ເນາະ. ຖ້າວ່າໃຜມີ Unlock Tool ໃຜບໍ່ມີກໍອາດຈະໃຊ້ໂປຣແກຣມອື່ນເນາະ ຖ້າມີນະ. ຖ້າບໍ່ມີກໍອາດຈະຕ້ອງໄດ້ເສຍເງິນນັ້ນລະເນາະ ຫຼືວ່າອາດຈະເຊົ່າຂອງຄົນອື່ນເນາະ. ດຽວຈະເປີດ Unlock Tool ກ່ອນ. ລອງເປີດ Unlock Tool ເນາະ. ດຽວເຮົາຈະມາກົດບາຍພາສກ່ອນເນາະ. ທ່ານຜູ້ຊົມສັງເກດເນາະ ດຽວເຮົາຈະມາບາຍພາສໃໝ່ນະ. ເດ້ ເຫັນບໍ່ ມັນກົດໄດ້ເນາະ ກົດໃໝ່ອີກລອບ. ເຊື່ອມໄວຟາຍ ແລ້ວກໍລໍເບິ່ງຈັງຫວະເນາະ. ດຽວເຮົາຈະບອກຈັງຫວະໃດໃຫ້ຖອດສາຍ ລໍນະ. ນີ້ນະ ມັນຈະແລ່ນປົກກະຕິເໝືອນຄລິບກ່ອນເນາະ ແຕ່ວ່າຢ່າໃຫ້ມັນສຳເລັດເນາະ ໃຫ້ມັນໃກ້ສຳເລັດແລ້ວຄ່ອຍຖອດສາຍ ປະມານ 95% ເນາະ. ດຽວເຮົາຈະບອກຈັງຫວະໃດຖອດ ຄ່ອຍຖອດເນາະ. ໂອເຄ Unlock Tool ເອົາອອກໄປກ່ອນນະ ແປັບໜຶ່ງເນາະ. ເບິ່ງໃນນີ້ເນາະ ເບິ່ງໃນໂປຣແກຣມນີ້ຢ່າງດຽວນະ. ສ່ວນໃນມືຖືເຮົາສັງເກດເນາະ ດຽວເຮົາຈະບອກເນາະ ຈັງຫວະເຮົາບອກ ດຽວເຮົາຈະອະທິບາຍ ທ່ານຜູ້ຊົມເບິ່ງດີໆເນາະ. ເພາະວ່າທ່ານຜູ້ຊົມຈະໄດ້ແກ້ໄດ້ເນາະ. ລໍເນາະ ລໍມັນ ເພາະວ່າເວລາເຮົາບາຍພາສນີ້ ປົກກະຕິມັນຈະປິດເປີດສາມລອບເນາະ. ສະນັ້ນເຮົາໃຫ້ມັນປິດເປີດສອງລອບ ຢ່າໃຫ້ມັນຮອດລອບທີສາມ. ຖ້າລອບທີສາມກໍຄືມັນກັບໄປຕິດລັອກ ເຂົ້າໃຈຄວາມໝາຍບໍ່? ເນາະເດ້ ມັນຈະເດ້ງມາໜ້ານີ້ ແລ້ວກໍລໍນະ ມັນຈະເຂົ້າເອງ ບໍ່ຕ້ອງສົນໃຈ. ຖ້າວ່າມັນຖາມອະນຸຍາດ ກົດອະນຸຍາດແຄ່ນັ້ນເນາະ. ມັນຈະເຕືອນຫຍັງກໍອະນຸຍາດຕາມໂປຣແກຣມທີ່ວ່າໂປຣແກຣມມັນບອກ. ແຕ່ເຮົາຈະບອກຈັງຫວະມັນເດ້ ກົດໄປເນາະ ບໍ່ຕ້ອງສົນໃຈຫຍັງ. ຖ້າວ່າໃຜເອີເລີກໍຖອດສາຍສຽບໃໝ່ ກົດໃໝ່ເນາະ. ຢ່າໃຫ້ມັນປິດລອບທີສາມລະພໍເນາະ ກົດໂອເຄ. ສັງເກດໃນນີ້ເນາະ ຈຸດໂຟກັສ ຕອນນີ້ມັນຈະຕິດຕັ້ງໂປຣແກຣມ iRemove Pro ກໍຄືໂປຣແກຣມບາຍພາສເນາະ ເຂົ້າໃຈບໍ່? ໂປຣແກຣມທີ່ເຮົາບາຍພາສເນາະ ມັນເຕືອນຍອມຮັບກ່ອນ ຄລິກໂອເຄໄປເນາະ. ມັນໃນຄອມ ໃນມືຖືກໍກົດໄປ ອະນຸຍາດນະ. ລໍ ດຽວມັນເຕືອນຂຶ້ນມາໃຫ້ອະນຸຍາດການເຂົ້າເຖິງ VPN ກົດອະນຸຍາດ. ບາດນີ້ເນາະ ລໍໃນໂປຣແກຣມເຮົານີ້ເນາະ ມັນຈະແລ່ນມາຮອດນີ້ເນາະ ແລ້ວມັນຈະປິດລອບທີສາມ. ສະນັ້ນຢ່າໃຫ້ມັນປິດລອບທີສາມເນາະ ຈັກໜ່ອຍມັນປິດລອບທີສອງ ກີ້ນີ້ລອບໜຶ່ງແລ້ວເດ້ ລອບທີສອງເນາະ. ໃນລອບທີສອງນີ້ມາເນາະ ສັງເກດເນາະ ດຽວເຮົາຈະບອກ ສັງເກດໃນໂປຣແກຣມນຳເນາະ ເພາະວ່າຕັ້ງກ້ອງນີ້ມັນບໍ່ຢາກປານໃດເນາະ. ລໍມືຖືມັນເປີດມາລອບນີ້ເນາະ ເມື່ອໂປຣແກຣມມັນຈະແລ່ນມາຮອດປະມານນີ້ ປະມານ 95% ຂອງທີ່ວ່າມັນຈະຜ່ານເນາະ ໃຫ້ເຮົາຖອດສາຍ. ດຽວເຮົາຈະບອກຈັງຫວະຖອດ ໃຫ້ເຮົາສັງເກດໃນໜ້າຈໍມືຖືເນາະ. ດຽວລອງເປີດມາ ດຽວເຮົາຈະອະທິບາຍ ດຽວເຮົາຈະກຽມຖອດເນາະ ດຽວບໍ່ກົດບໍ່ທັນເນາະ. ດຽວເຮົາຈະບອກນະ ເວລາຖອດ ລອງເປີດມາກ່ອນ. ດຽວມັນເຂົ້າໜ້າຫຼັກອີກລອບເນາະ ລອບໂປຣແກຣມມັນແລ່ນ ມັນຈະເຂົ້າໜ້າຫຼັກ. ເດ້ ໃຫ້ເຮົາມາສັງເກດໃນໂຕນີ້ເນາະ ຖ້າວ່າໂຕນີ້ຫາຍປຸບ ໂປຣແກຣມໂຕນີ້ iRemove Pro ນີ້ຫາຍນີ້ ຖອດສາຍເລີຍເນາະ. ຖ້າວ່າໂຕນີ້ຫາຍເດ້ ຖອດເລີຍເນາະ ມັນຈະບໍ່ປິດ ເຂົ້າໃຈບໍ່? ຖ້າວ່າເຮົາລໍນານແລ້ວມັນຈະສັ່ງປິດ ສັ່ງປິດແລ້ວມັນຈະເປັນລອບທີສາມ ກໍຄືບໍ່ຜ່ານເນາະ. ເຮົາຖອດໂປຣແກຣມນີ້ໃນຄອມ ມັນຈະເຕືອນຫຍັງກໍຊ່າງມັນເນາະ. ກໍຄືຕອນນີ້ນີ້ເຮົາຖອດໃນເມື່ອໂປຣແກຣມນີ້ເນາະ ມັນຈະສັ່ງລົບໂປຣແກຣມຕົວນີ້ໂອໂຕ້ ໃຫ້ເຮົາຖອດສາຍໄວໆເນາະ ແລ້ວມັນຈະຢູ່ໜ້ານີ້ເນາະ. ຫຼັງຈາກມັນຢູ່ໜ້ານີ້ນີ້ ມັນຖາມວ່າມັນຜ່ານບໍ່ ມັນກໍບໍ່ຜ່ານເນາະ. ເວລາເຮົາປິດເປີດ ມັນຈະກັບໄປຕິດລັອກອີກລອບເນາະ. ແຕ່ວິທີແກ້ກໍຄືເຮົາໃຫ້ທ່ານຜູ້ຊົມຫັ້ນນາ ໃຊ້ໂປຣແກຣມທີ່ເຮົາບອກ ກໍຄື Unlock Tool ເນາະ ຫຼືວ່າໂປຣແກຣມອື່ນໆທີ່ທ່ານມີເນາະ ທີ່ມັນຮອງຮັບ. ແປັບໜຶ່ງນະ ເປີດໂປຣແກຣມຕົວນີ້ຂຶ້ນມາບາດນີ້ເນາະ. ເຮົາຈະໃຊ້ໂປຣແກຣມຕົວນີ້ບລັອກການອັບເດດກ່ອນເນາະ ເພາະວ່າເຮົາຈະບລັອກຕອນເຮົາບໍ່ທັນບາຍພາສໄດ້ ບອກບໍ່ໄດ້ເນາະ ເພາະວ່າມັນຕ້ອງເຂົ້າໜ້າຫຼັກໄດ້ ເຮົາຈຶ່ງກົດບລັອກໄດ້. ສະນັ້ນເປີດໂປຣແກຣມຕົວນີ້ຂຶ້ນມາເນາະ Unlock Tool ຂອງເຮົາ. ລອງເປີດຂຶ້ນມາ ດຽວເຮົາຈະໃຊ້ຟັງຊັນໃນ Unlock Tool ບລັອກການອັບເດດ ບລັອກການລ້າງເຄື່ອງເນາະ. ລໍນະ. ເອົາມາເບິ່ງໃນໂປຣແກຣມຕົວນີ້ກ່ອນເນາະ. ນີ້ເນາະ ເປີດ Unlock Tool ຂອງເຮົາຂຶ້ນມາໜ້ອຍ ຄລິກໄປທີ່ Apple ຄລິກເຂົ້າໃຈເນາະ ແລ້ວເຮົາເລືອກໄປທີ່ຄຳວ່າ Function ໃນນີ້ເນາະ ເລືອກ Apple ກ່ອນນະ ເລືອກໄປທີ່ Function ເນາະ ມັນຈະມີຄຳວ່າ Disable OTA Update ແລ້ວກະບວກ Factory Reset ເນາະ ແບບ No Jailbreak ກໍຄື ເວົ້າງ່າຍໆ ກໍຄືຄຳສັ່ງນີ້ມັນເປັນຄຳສັ່ງການບລັອກການອັບເດດ ບລັອກການລ້າງເຄື່ອງ. ໂອເຄ ໃຫ້ເຮົາກົດຕົວນີ້ໄປເນາະ. ເອົ້າ ມືຖືບໍ່ສຽບ ສຽບມືຖື ສຽບມືຖືອີກລອບເນາະ ເພາະວ່າກີ້ນີ້ເຮົາຖອດເນາະ. ກ່ອນທີ່ເຮົາຈະສຽບນີ້ນະ ໃນໂປຣແກຣມນີ້ມັນຕ້ອງຍົກເລີກແລ້ວນະ ຢ່າໃຫ້ມັນຄ້າງເນາະ. ຖ້າວ່າເຮົາສຽບ ເຮົາຖອດປຸບແລ້ວເຮົາສຽບໃໝ່ລະ ມັນຈະທຳງານຕໍ່ ສະນັ້ນມັນຕ້ອງຍົກເລີກກ່ອນແລ້ວເນາະ. ອັນນີ້ກໍຄືຍົກເລີກແລ້ວ ມັນໃຫ້ກົດໃໝ່ ຫຼືວ່າເຮົາປິດໄປເລີຍເພື່ອຄວາມໝັ້ນໃຈ ເພາະວ່າເຮົາຖອດແລ້ວເນາະ. ໃຫ້ເຮົາສຽບສາຍອີກລອບ ເພາະວ່າເຮົາຈະໃຊ້ໂປຣແກຣມຕົວນີ້ບລັອກອັບເດດ. ເປີດ 3uTool ອີກລອບເນາະ ມາເບິ່ງໃນນີ້ ເປີດ 3uTool ໃຫ້ເບິ່ງເນາະ. ແຕ່ວ່າໃນ 3uTool ນີ້ມັນຈະບອກວ່າຜ່ານນະເນາະ. ຖ້າວ່າມື້ກ່ອນທີ່ເຮົາບອກກໍຄືແບບເຮົາບາຍພາສແບບມື້ກ່ອນ ຖ້າວ່າມັນຂຶ້ນແບບນີ້ເນາະ ເດ້ ບອກ Activate ມັນຈະຂຶ້ນເປັນສີແດງ Factory Activate ກໍຄືເຄື່ອງບາຍພາສ ແລ້ວກໍໃນນີ້ມັນບອກວ່າ Off Off ເນາະ. ແຕ່ວ່າ Off Off ຕົວນີ້ກໍຄືເຮົາບອກແລ້ວ ກໍຄືວ່າມັນເຈີບັກ ກໍຄືມັນມີບັນຫາ. ປົກກະຕິແລ້ວຖ້າວ່າມື້ກ່ອນກໍຄືມັນຜ່ານ ແຕ່ຕອນນີ້ຖ້າວ່າເຮົາໃຊ້ໄປ ເຮົາປິດເປີດແລ້ວມັນຈະກັບໄປຕິດລັອກເນາະ. ແຕ່ເຮົາບໍ່ຢາກເສຍເວລາ ເຮົາບໍ່ຢາກປິດເປີດໃຫ້ທ່ານຜູ້ຊົມເບິ່ງ ຫຼືວ່າທ່ານຜູ້ຊົມມີເຄື່ອງຢາກລອງເອງກໍໄດ້ເນາະ ກໍຄືປິດເປີດມັນຈະກັບໄປຕິດລັອກ. ສະນັ້ນວິທີແກ້ກໍຄືເຮັດຕາມເຮົາເນາະ ເວລາບາຍພາສອັນມັນລົບໂປຣແກຣມຢູ່ໃນນີ້ອອກໃໝ່ປຸບ ຢ່າໃຫ້ມັນປິດເປີດລອບທີສາມ ໃຫ້ຖອດສາຍກ່ອນໄວໆເນາະ. ຫຼັງຈາກຖອດສາຍແລ້ວກໍໃຫ້ໃຊ້ໂປຣແກຣມ Unlock Tool ທີ່ເຮົາບອກ ກໍຄືໂປຣແກຣມຫຍັງກໍໄດ້ທີ່ວ່າມັນມີຟັງຊັນການບລັອກການອັບເດດ. ໃຫ້ເຮົາເລືອກໄປທີ່ Apple ແລ້ວກໍເລືອກໄປທີ່ຕົວນີ້ເນາະ Function ແລ້ວກໍເລືອກ Block Update ເນາະ. ບາດນີ້ລໍມັນແລ່ນເນາະ ລໍໂປຣແກຣມ Unlock Tool ທຳງານ. ທີ່ເຮົາບອກກໍຄືເຄື່ອງມັນຕ້ອງເຂົ້າໜ້າຫຼັກໄດ້ ມັນເຖິງໃຊ້ຄຳສັ່ງນີ້ໄດ້. ລໍ ເດ້ ມັນຈະຂຶ້ນມາວ່າ Restore in process ເນາະ. ລໍໂປຣແກຣມມັນທຳງານ. ແຕ່ວ່າເຮົາບລັອກຕົວນີ້ ມັນຈະກັບໄປຕິດລັອກບໍ່? ກັບໄປຕິດລັອກ ແຕ່ວ່າເຮົາຈະໃຊ້ລອບທີສອງ ມາເບິ່ງເນາະ ວິທີແກ້ ໃຫ້ເຮົາບລັອກຕົວນີ້ໃຫ້ມັນສຳເລັດນະ. ສັງເກດໃນໂປຣແກຣມນຳ ແຕ່ມືຖືເຮົາມັນຈະປິດເປີດກໍຊ່າງມັນເນາະ ບໍ່ຕ້ອງເຮັດຫຍັງ ບໍ່ຕ້ອງສົນໃຈ. ຂໍໃຫ້ໃນໂປຣແກຣມເດ້ ເພາະມັນຈະບອກວ່າ Disable ອັນນ່າ ນີ້ເນາະ ໃນໂປຣແກຣມມັນສຳເລັດ ມັນບອກວ່າ Disable OTA Update ບວກ Factory Reset ໂອເຄ ກໍຄືມັນບລັອກສຳເລັດແລ້ວ. ແຕ່ມືຖືເຮົາລໍມັນເປີດຂຶ້ນມາໃໝ່ ມັນເປີດມາມັນຈະເປັນພາສາຫວຽດນາມ ເພາະວ່າໂປຣແກຣມ Unlock Tool ເປັນໂປຣແກຣມຫວຽດນາມ. ເວລາມັນບລັອກແລ້ວມັນຈະເດ້ງມາເປັນພາສາຫວຽດກ່ອນ. ລໍເນາະ ລໍມັນເປີດມາອີກລອບ. ມັນກຳລັງເປີດເນາະ ແຕ່ໃນເມື່ອເຮົາບລັອກອັບເດດແລ້ວເນາະ ເວລາມືຖືມັນກຳລັງຈະເປີດມາໃໝ່ ແຕ່ຕອນນີ້ມັນຍັງແລ່ນຢູ່ ແຕ່ວ່າໃນໂປຣແກຣມນີ້ມັນອ່ານແລ້ວ ກໍຄືມັນບອກວ່ານີ້ ຕົວນີ້ມັນຫາຍໄປແລ້ວ ກໍຄືມັນຕິດລັອກອີກລອບເນາະ ມັນຕິດລັອກອີກລອບເນາະ. ດຽວເຮົາຈະມາເບິ່ງວິທີແກ້ຕໍ່ໄປ ກໍຄືມັນລ້າງມາ ຫຼັງຈາກເຮົາບລັອກແລ້ວ ມັນດັບໄປແລ້ວ ມັນເປີດມາໃໝ່ ມັນກໍຈະຕິດລັອກອີກລອບເນາະ ເພາະວ່າໃນໂປຣແກຣມຕົວນີ້ ຄຳວ່າ Off ນີ້ມັນຫາຍໄປແລ້ວ ແລ້ວກໍ Activate ນັ້ນມັນຫາຍໄປແລ້ວ ຕົວແດງໆທີ່ເຮົາບອກ ມັນຫາຍໄປແລ້ວ ກໍຄືມັນເປີດມາ ມັນຕ້ອງຕິດລັອກແນ່ນອນເນາະ. ກໍຄືຕອນແລກນັ້ນລະ ທີ່ເຮົາບອກ ກໍຄືຖ້າວ່າໃຜຖອດສາຍອອກແລ້ວ ລອງປິດເປີດໃໝ່ ມັນກໍຈະຕິດລັອກຢູ່ແລ້ວເນາະ. ນີ້ເນາະ ເຫັນບໍ່? ເວລາເຮົາບລັອກແລ້ວເນາະ ມັນດັບໄປ ມັນເປີດມາ ມັນເປັນພາສາຫວຽດ ແຕ່ວ່າມັນຕິດລັອກເໝືອນເດີມນະ ມັນຈະເດ້ງມາໜ້ານີ້ເນາະ. ວິທີແກ້ເນາະ ໃນຂັ້ນຕອນຕໍ່ໄປກໍຄື ໃຫ້ເຮົາເປີດໂປຣແກຣມອັນນ່າ ບາຍພາສອີກລອບເນາະ ປິດໂປຣແກຣມນີ້ໃໝ່ ເປີດໂປຣແກຣມບາຍພາສອີກລອບ. ໂປຣແກຣມທີ່ເຮົາໂຫຼດມາ ໂປຣແກຣມທີ່ເຮົາບາຍພາສກໍຄື iRemove Pro ນະ. ມັນຍັງຕິດຢູ່ນະ ລໍໂປຣແກຣມມັນ iRemove Pro iRemove Pro ຂຶ້ນມາເນາະ ເຮົາຈະຄລິກໃໝ່ໄດ້ ເພາະວ່າສາເຫດທີ່ເຮົາຄລິກໃໝ່ໄດ້ເນາະ ກໍຄືມັນຍັງບໍ່ທັນໄດ້ສຳເລັດເນາະ ໃນໂປຣແກຣມທີ່ເຮົາຖອດອອກກ່ອນເນາະ ເຮົາສາມາດກົດໃໝ່ໄດ້. ບາດນີ້ກົດອີກລອບເນາະ ບາດນີ້ລໍໃໝ່ເນາະ ລໍມືຖືມັນເຂົ້າອີກລອບເນາະ. ດຽວເຮົາຈະບອກ ຮອດຈັງຫວະ ຮອດທີ່ເຮົາບອກໃຫ້ຖອດອີກລອບນະ ຮອດຈັງຫວະທີ່ວ່າມັນເຂົ້າໜ້າຫຼັກໄດ້ ມັນປິດເປີດລອບທີໜຶ່ງ ແລະ ລອບທີສອງ ແລ້ວກໍຢ່າໃຫ້ມັນຮອດລອບທີສາມ ໃກ້ປິດເປີດຮອບທີສາມໃຫ້ຖອດກ່ອນ ໃຫ້ຖອດກ່ອນທີ່ມັນຈະສັ່ງປິດຮອບທີສາມເນາະ ກໍຄືມັນຈະຕິດຕັ້ງໂປຣແກຣມ iRemove Pro ຢູ່ໃນໜ້າຈໍມືຖື ໃນເມື່ອມັນດັບ ໃນເມື່ອມັນລົບໂປຣແກຣມຕົວນັ້ນປຸບໃຫ້ຖອດເລີຍເນາະ ຢ່າລໍນານ ຖ້າລໍນານມັນລົບແລ້ວມັນຈະສັ່ງ restart ເຄື່ອງ ກໍຄືມັນຈະກັບໄປຕິດລັອກ. ໃນຮອບທີສອງເນາະ ກໍຄືເໝືອນເດີມນີ້ລະ ເວລາເຮົາກົດໂປຣແກຣມບາຍພາສ ມັນຈະສັ່ງປິດເປີດຮອບທີໜຶ່ງ ແລ້ວກໍຮອບທີສອງເນາະ ແຕ່ວ່າຢ່າໃຫ້ຮອດຮອບທີສາມ ໃຫ້ເຮັດເໝືອນຕອນແລກ ກໍຄືມັນສັ່ງລົບໂປຣແກຣມ iRemove Pro ໃນໜ້າຈໍມືຖືປຸບ ໃຫ້ຖອດສາຍເລີຍເນາະ ຢ່າລໍນານ ຖ້າລໍນານມັນຈະສັ່ງຣີສະຕາດເຄື່ອງ ກໍຄືບໍ່ຜ່ານ. ເອົາມາເບິ່ງວິທີແກ້ເນາະ ອັນນີ້ເນາະ ຮອບທີໜຶ່ງເນາະ ມັນກໍຈະເຂົ້າໄດ້ປົກກະຕິ ແຕ່ວ່າມັນບໍ່ຜ່ານຄືເກົ່ານະ ບອກໄວ້ກ່ອນນະ ໃຫ້ເຮັດຕາມເຮົາເນາະ. ຮອບທີໜຶ່ງແລ້ວເນາະ ລໍມັນປິດຮອບທີສອງ ລໍມັນເຕືອນຂຶ້ນມາກ່ອນ ມັນເຕືອນອະນຸຍາດ ກົດອະນຸຍາດກ່ອນ. ຖ້າວ່າໃຜທີ່ຄ້າງນານໃຫ້ຖອດສາຍສຽບໃໝ່ເນາະ ເພາະວ່າໂປຣແກຣມມັນຄ້າງຢູ່ເດ້ ກົດໄປເນາະ ອັນນີ້ມັນເປັນພາສາຫວຽດນະ ເຮົາລືມປ່ຽນ ເຮົາປ່ຽນພາສາກ່ອນ ດຽວ ເພາະວ່າເຮົາບໍ່ເຂົ້າໃຈເນາະ ເປັນພາສາຫວຽດເນາະ ດຽວຢ້ານກົດຜິດເອົາດອກ ໄປໃສລະ. ເປັນພາສາອັງກິດກ່ອນເນາະ ຢ້ານເຮົາກົດອະນຸຍາດຜິດເນາະ ໃນໂປຣແກຣມມັນເຕືອນຂຶ້ນມາ ເຮົາກົດໂອເຄເໝືອນເດີມ ເໝືອນຕອນແລກນັ້ນລະເນາະ ເໝືອນຕອນແລກນະ ມັນເຕືອນໂອເຄ ກົດໂອເຄໄປ. ມືຖືມັນຈະເໝືອນຕອນແລກນັ້ນລະ ອະນຸຍາດໄປ VPN ອະນຸຍາດ. ອັນນີ້ມັນປິດຮອບທີສອງເນາະ ບາດນີ້ລໍມັນເປີດອັນນ່າຮອບທີສອງນີ້ເນາະ. ອັນນີ້ກໍຄືມັນປິດຮອບທີສອງເນາະ ລໍມັນເປີດຂຶ້ນມາຈາກປິດຮອບທີສອງທີ່ຂຶ້ນມາເນາະ ແລ້ວເຮົາສັງເກດໃນໜ້າຈໍ ມັນສັ່ງລົບ iRemove Pro ປຸບໃຫ້ຖອດສາຍເລີຍເນາະ. ມາເບິ່ງອີກຮອບນະ ລອງເປີດກ່ອນ. ສະໄລໄປ ລໍແປັບໜຶ່ງ ໃຫ້ມັນເດ້ງເຂົ້າໜ້າຫຼັກກ່ອນ. ນີ້ມັນເດ້ງມາໜ້າຫຼັກນີ້ ຈ້ອງແອັບໂຕນີ້ເນາະ ຖ້າວ່າມັນລົບປຸບໃຫ້ຖອດເລີຍ. ນີ້ຖອດອອກນະ ໃຫ້ໄວນະ ຖ້າວ່າລໍນານມັນຈະ ຖ້າວ່າເຮົາລໍນານ ອັນໃນໂປຣແກຣມມັນຈະເຕືອນວ່າສຳເລັດ ແລ້ວມັນຈະສັ່ງຣີບູດເນາະ ສັ່ງຣີສະຕາດ ສະນັ້ນຖອດກ່ອນເນາະ. ຫຼັງຈາກເຮົາຖອດແລ້ວເນາະ ອັນນີ້ກະຢ່າຟ້າວປິດເປີດເນາະ ຖ້າວ່າທ່ານຜູ້ຊົມຢາກລອງ ລອງໄດ້ເນາະ ບໍ່ມີບັນຫາເນາະ. ບາດນີ້ໂປຣແກຣມນີ້ປິດໄປເລີຍເນາະ ປິດໄປ. ບາດນີ້ເຮົາຈະມາໃຊ້ໂປຣແກຣມສາມຢູທູນກໍໄດ້ ບາດນີ້ຮອບທີສອງນີ້ເນາະ ສາມຢູທູນ ຫຼືວ່າຈະໃຊ້ໂປຣແກຣມອັນນ່າ ອັນລັອກທູນອີກຮອບກໍໄດ້ເນາະ ໃຫ້ກົດອັນນ່າ ບລັອກອັບເດດອີກຮອບ. ແຕ່ວ່າເຮົາກົດໄປແລ້ວ ດຽວເຮົາຈະມາລອງໃຊ້ໂປຣແກຣມນີ້ ສາມຢູທູນເນາະ ສຽບສາຍໃໝ່ນະ. ບາດນີ້ເຮົາຕ້ອງປິດໂປຣແກຣມທີ່ເຮົາບາຍພາສກ່ອນເນາະ ຖ້າວ່າບໍ່ປິດ ບາງທີມັນຄ້າງໄວ້ ແລ້ວມັນຈະທຳງານຕໍ່. ຖອດສາຍອີກຮອບ ສຽບສາຍອີກຮອບ. ແຕ່ວ່າເຄື່ອງເຮົານີ້ມັນເຂົ້າໜ້າຫຼັກໄດ້ ແຕ່ວ່າມັນບໍ່ຜ່ານເນາະ. ຫຼັງຈາກເປີດສາມຢູທູນຂຶ້ນມາ ບາດນີ້ເດ້ ມັນຈະເຕືອນແບບຕອນແລກກໍຄື Factory Activate ແລ້ວກໍ Off ສອງອັນນີ້ເນາະ. ບາດນີ້ມັນເລືອກທີ່ຄຳວ່າ Toolbox ເນາະ ເລືອກໄປທີ່ຄຳວ່າ Stop Update ເນາະ iOS Update ຄລິກຕົວນີ້ ແລ້ວກໍຄລິກໄປ. ເດ້ ມັນຢູ່ໃນມືຖືເຮົາ ມັນຈະເຕືອນຂຶ້ນມາ ມັນບອກວ່າໄຟລ໌ດາວໂຫຼດເນາະ ຄລິກໄປ ໄປທີ່ຕັ້ງຄ່າ. ເດ້ ມັນຈະມີຄຳວ່າໄຟລ໌ດາວໂຫຼດ ເຫັນບໍ່ ແຖບທີສອງ ຄລິກເຂົ້າໄປ ມັນຈະເດ້ງມາໜ້ານີ້ ໃຫ້ຕິດຕັ້ງແອັບຕົວນີ້ ຕິດຕັ້ງ ຕິດຕັ້ງເນາະ Install ເນາະ ແລ້ວກໍກົດຣີສະຕາດ. ບາດນີ້ເອົາມາລອງສະຕາດເບິ່ງ ມັນຈະສັ່ງລ້າງ ມັນຈະສັ່ງຣີສະຕາດ. ຖ້າວ່າມັນຜ່ານ ເວລາຣີສະຕາດມາ ມັນເຂົ້າໜ້າຫຼັກເລີຍ ກໍຄືຜ່ານເນາະ. ບາດນັ້ນເຮົາກໍສາມາດປິດເປີດໄດ້ຕະຫຼອດ. ລໍເບິ່ງວ່າຜ່ານບໍ່. ຖ້າບໍ່ຜ່ານຕ້ອງເລີ່ມໃໝ່ຕັ້ງແຕ່ຮອບແລກມາເນາະ. ເດ້ ເຫັນບໍ່ ແບບນີ້ຜ່ານ ເຫັນບໍ່ ເຂົ້າໄດ້ເນາະ ກໍຄືຜ່ານແລ້ວແບບນີ້ເນາະ. ບາດນີ້ມາເຊັກໃນໂປຣແກຣມນີ້ເນາະ. ບາດນີ້ຄຳວ່າ Activate ຕົວນີ້ ມັນຈະບໍ່ຂຶ້ນສີແດງແລ້ວ ແຕ່ວ່າມັນຂຶ້ນຄຳວ່າ Yes ແບບນີ້ກໍຄືບາຍພາສສົມບູນເນາະ ກໍຄືສາມາດປິດເປີດໄດ້. ແຕ່ວ່າຕົວນີ້ມັນຍັງ Off ເໝືອນເດີມເນາະ ເພາະວ່າຕົວນີ້ເຮົາຍັງບໍ່ທັນໄດ້ໃສ່ iCloud ເຂົ້າໄປໃນເຄື່ອງ ເພາະວ່າເຮົາຫາກໍບາຍພາສໃໝ່ ມັນບໍ່ມີ iCloud ເນາະ. ເຂົ້າໃຈຄວາມໝາຍນະ ແບບນີ້ຄືຜ່ານນະ. ຈາກຕອນແລກມັນຂຶ້ນຄຳວ່າ Activate ນີ້ເນາະ ມັນເປັນວ່າ Factory Activate ເປັນສີແດງ ກໍຄືບໍ່ຜ່ານເນາະ. ແຕ່ວ່າມັນຜ່ານໃຫ້ເຮົາຖອດກ່ອນ ແລ້ວກໍມາເຮັດຕາມເຮົາເນາະ. ສະຖານະນີ້ Off ເໝືອນເດີມ. ບາດນີ້ກໍຄືມັນຜ່ານແລ້ວ ບາດນີ້ເຮົາສາມາດປິດເປີດເຄື່ອງໄດ້ເນາະ. ເຮົາຢາກຮູ້ວ່າມັນຜ່ານ 100% ຫຼືບໍ່ 100 ເນາະ. ແຕ່ວ່າອັນນີ້ກໍຄືບອກກ່ອນນະ ມັນເປັນບາຍພາສນະ ຢ່າໄປລ້າງເຄື່ອງ ຢ່າໄປອັບເດດມັນລະພໍເນາະ. ເພາະວ່າທີ່ຈິງແລ້ວຟັງຊັນລ້າງເຄື່ອງກັບຟັງຊັນອັບເດດເຮົາປິດໄວ້ແລ້ວເນາະ ເຮົາບລັອກໄວ້ແລ້ວ. ແຕ່ວ່າຢ່າໄປລ້າງຜ່ານໂປຣແກຣມ. ບາດນີ້ເຮົາປິດແລ້ວ ເຮົາເປີດໃໝ່ ເຮົາຈະໄດ້ຮູ້ວ່າການບາຍພາສຂອງເຮົານີ້ມັນສົມບູນແບບຫຼືຍັງ. ບາດນີ້ເຮົາປິດແລ້ວ ເຮົາເປີດໃໝ່ເນາະ. ຖ້າວ່າການບາຍພາສສົມບູນແບບເນາະ ຂອງເຮົານີ້ມັນສົມບູນ ກໍຄືເຮົາປິດເປີດເຄື່ອງໃໝ່ ກໍຄືປິດເປີດໄດ້ ແລ້ວກໍເຂົ້າໜ້າຫຼັກໄດ້ເນາະ. ບໍ່ແມ່ນວ່າປິດເປີດປຸບແລ້ວມັນກັບໄປຕິດລັອກ ບໍ່ແມ່ນ, ອັນນັ້ນກໍຄືບໍ່ສົມບູນ. ເຮັດຕາມເຮົາເນາະ ແກ້ຕາມເຮົາ ມັນຈະໄດ້ເນາະ. ເດ້ ເຫັນບໍ່? ໄດ້ ນີ້ກໍຄືການປິດເປີດຂອງເຮົານີ້ມັນສຳເລັດແລ້ວ ກໍຄືຜ່ານແລ້ວ ການບາຍພາສຂອງເຮົາຜ່ານແລ້ວ. ບາດນີ້ເຮົາກໍສາມາດໃສ່ ID iCloud ເພື່ອດາວໂຫຼດແອັບໄດ້ເນາະ ປົກກະຕິເນາະ. ແຕ່ຫຼັງຈາກເຮົາໃສ່ ID ແລ້ວ ສະຖານະຕົງທີ່ຈາກ off ຕົວນີ້ມັນຈະເປັນ on ເນາະ. ແຕ່ຄຳວ່າ on ຕົວນີ້ກໍຄື on ຂອງເຄື່ອງບາຍພາສນະ ບໍ່ແມ່ນຄຳວ່າ on ບໍ່ແມ່ນມັນຕິດຕົວນີ້ເນາະ ມັນຈະຕິດຕົວເດີມເໝືອນເກົ່າເນາະ. ເຂົ້າໃຈຄວາມໝາຍນະເນາະ. ຖ້າວ່າໃຜຍັງສັບສົນຕົວໃດໃຫ້ທັກມາສອບຖາມເນາະ ຫຼືວ່າຄົນທີ່ຢາກສົນໃຈຢາກບາຍພາສໃຫ້ທັກມາເນາະ. ອັນນີ້ກໍຄືສຳເລັດແລ້ວເນາະ. ສ່ວນວິທີການລົງທະບຽນເນາະ ເຜື່ອຄົນຍັງບໍ່ຮູ້ເນາະ ດຽວເຮົາຈະລົງໃຫ້ເບິ່ງເປັນຕົວຢ່າງໃນເຄື່ອງຕໍ່ໄປນີ້ເນາະ ເພາະວ່າເຄື່ອງນີ້ເຮົາຍັງບໍ່ທັນໄດ້ລົງ. ດຽວເຮົາຈະມາລົງທະບຽນໃຫ້ເບິ່ງເນາະ ໃຫ້ຖອດອອກຈາກເຄື່ອງນີ້ກ່ອນ. ແຕ່ຕອນນີ້ມັນເໝືອນມັນຈະເຈີບັກເນາະ. ວິທີການລົງທະບຽນໃຫ້ສຽບສາຍ ຕອນນີ້ເປັນ iPhone 15 Pro ເນາະ. ດຽວເຮົາຈະເປີດໂປຣແກຣມຂຶ້ນມາເຊັກກ່ອນວ່າມັນຮອງຮັບບາຍພາສບໍ່. ຖ້າມັນຮອງຮັບບາຍພາສ ເຮົາຈະລົງບາຍພາສໃຫ້ເບິ່ງ. ອັນນີ້ຄືວິທີການລົງທະບຽນນະ ໃຫ້ລ້າງເຄື່ອງໄປທີ່ iOS 15 ລ່າສຸດ ແລ້ວກໍສຽບສາຍມືຖືກັບຄອມ ແລ້ວກໍເປີດໂປຣແກຣມ iRemove Pro ເນາະ ແລ້ວກໍລໍມັນເຊັກສະຖານະ ມັນບອກວ່າຮອງຮັບຫຼືບໍ່ຮອງຮັບເນາະ. ຖ້າມັນຮອງຮັບແລ້ວ ເຮົາກໍເອົາເລກຊີຣຽວໄປລົງເລີຍ ເຫັນບໍ່? ຖ້າວ່າມັນເຕືອນແບບນີ້ກໍຄື Your device support ເນາະ A12 pass ຫຼືວ່າ A12 pass bypass ເນາະ ກໍຄືລົງທະບຽນເນາະ. ມັນບອກກໍຄືບາຍພາສຂອງເຮົານີ້ກໍຄືມັນຮອງຮັບບາຍພາສເນາະ ແຕ່ວ່າມັນຈະເປັນແບບ Wi-Fi ນະ. ຫຼັງຈາກນີ້ເຮົາກັອບປີ້ເລກຊີຣຽວເນາະ ຕົວນີ້ນະ ຕົວເທິງນີ້ ຫຼືວ່າກົດຜ່ານ 3U Tool ກໍໄດ້ເນາະ ອັນດຽວກັນ. ໃຊ່ລະ ນີ້ເນາະ 3U Tool ນີ້ ຊີຣຽວຕົວນີ້ນະ ເລກຊີຣຽວນະ ບໍ່ແມ່ນເລກອີເມນະ ເລກຊີຣຽວຕົວລຸ່ມນີ້ເນາະ. ຫຼັງຈາກນັ້ນນະ ເປີດເຂົ້າເວັບເນາະ ເວັບເຮົານະກໍຄື Sun Unlocker. ເຂົ້າມາໃນເວັບແລ້ວກໍຄົນຍັງບໍ່ທັນໄດ້ສະໝັກສະມາຊິກ ສະໝັກກ່ອນ ສະໝັກແລ້ວກົດລົງທະບຽນ ປ້ອນຢູເຊີ ຫຼືວ່າອີເມວທີ່ເຮົາສະໝັກ ແລ້ວກໍພາສເວີດ ແລ້ວກໍກົດລັອກອິນ. ຫຼັງຈາກເຮົາລັອກອິນເຂົ້າມາໃນເວັບແລ້ວເນາະ ມັນຈະ ທ່ານຜູ້ຊົມຍັງບໍ່ມີເຄຣດິດເນາະ ຖ້າວ່າສະໝັກໃໝ່ໆ ກໍທັກມາເຕີມເຄຣດິດໄດ້ເນາະ ຕາມຂໍ້ມູນຈາກໜ້າໂປຣໄຟລ໌ເລີຍ. ແລ້ວກໍເຮົາມີເຄຣດິດແລ້ວເນາະ ໃຫ້ເລືອກໄປທີ່ແຖບທີສອງ ລັອກອິນເວັບກ່ອນນະ ແລ້ວກໍເລືອກໄປທີ່ແຖບ IMEI Service ເນາະ ເລືອກໄປທີ່ IMEI Service ເນາະ ແລ້ວກໍເລືອກໄປທີ່ໃນນີ້ເນາະ ເລືອກກຣຸບມັນ ເລືອກ iRemove Pro ເນາະ. ມັນຈະເດ້ງຂຶ້ນມາໃຫ້ເຮົາເລືອກລຸ້ນມືຖືຂອງເຮົາເນາະ iPhone ຂອງເຮົາເປັນຕົວໃດເນາະ ໃຫ້ເບິ່ງເນາະ ມັນມີ iPhone 11 11 Pro 11 Pro Max ເນາະ ເລື່ອນລົງມາ ຂອງເຮົານີ້ເປັນ 15 Pro ມາເບິ່ງໃນ 3U Tool iPhone 15 Pro ນະ ນີ້ເຫັນບໍ່ ເລກຊີຣຽວ ສຳຄັນກໍເລກຊີຣຽວ ກັອບໃຫ້ມັນຖືກເນາະ ພິມເອົາກໍໄດ້ເນາະ ຖ້າວ່າຄົນທີ່ບໍ່ໝັ້ນໃຈ ແລ້ວກໍເລືອກໄປທີ່ 15 Pro ຕົວໃດລະ ນີ້ 15 Pro ເນາະ iPhone 15 Pro ໃນໜ້າເວັບມັນນັ້ນ 109 ໂດລາເນາະ. ເບິ່ງດີໆເນາະ ເຮົາມີເທົ່າໃດວະ ເຮົາມີແຕ່ 108 ເນາະ ເຮົາຍັງບໍ່ພໍ ສະນັ້ນເຮົາເຕີມເຄຣດິດແປັບໜຶ່ງ ເຕີມເພີ່ມກ່ອນ. ຫຼັງຈາກເຮົາເຕີມເຄຣດິດເຂົ້າໄປເພີ່ມແລ້ວເນາະ ເຮົາມີແລ້ວ ໃຫ້ເຮົາເລືອກໄປທີ່ iPhone 15 Pro ຕາມລຸ້ນຂອງທ່ານຜູ້ຊົມນະ ຢ່າເລືອກຕາມເຮົາເນາະ. ຂອງເຮົານີ້ມັນມີ 109 ເນາະ ໝາຍເຖິງຄ່າບໍລິການມັນ 109 ອັນນີ້ຄືລາຄາໜ້າເວັບເນາະ 109 ໂດລາ ໃຊ່ລະ ຖືກນະ 15 Pro ເນາະ ບໍ່ແມ່ນ Pro Max ແລ້ວກໍບໍ່ແມ່ນທຳມະດາ 15 Pro ດີໆ ແລ້ວກໍວາງເລກຊີຣຽວທີ່ເຮົາກັອບປີ້ມາ ເບິ່ງດີໆ ມັນຖືກຕ້ອງບໍ່ ນີ້ນະ 406 ແລ້ວລົງທ້າຍດ້ວຍ WML ໂອເຄ ຖືກຕ້ອງເນາະ ຖືກຕ້ອງແລ້ວກໍຄລິກຍອມຮັບ ຢາກຈະຂຽນຫຍັງກໍຂຽນອັນນີ້ເນາະ ແລ້ວກໍຄລິກວາງອໍເດີໄປ. ຄລິກເບິ່ງຣີວິວເນາະ ບາດນີ້ລໍເນາະ ລໍອໍເດີຂອງເຮົານີ້ ມັນຈະຂຶ້ນ success ສຳເລັດເນາະ ເຖິງວ່າມັນຈະຂຶ້ນ success ສຳເລັດເນາະ ມາເບິ່ງຕົວນີ້ ຕົວເກົ່າທີ່ເຮົາລົງເນາະ iPhone 11 Pro Max ຕົວນີ້ເນາະ ມັນຈະຂຶ້ນ success ສຳເລັດໃນນີ້ເນາະ ກໍຕ້ອງລໍຕາມທີ່ໃນໂປຣແກຣມມັນບອກວ່າ 1 ຫາ 7 ວັນເນາະ ມັນເຖິງກົດ activate ໄດ້ ບາງທີມັນກໍຈະ 1 ວັນ 2 ວັນ ເຮົາກົດໄດ້ເນາະ ບາງເທື່ອກໍອາດຈະ 5-6 ວັນ ກໍລໍຕາມຂອງເຂົາທີ່ເຂົາແຈ້ງບອກ ກໍຄື 1 ຫາ 7 ວັນເນາະ ລໍເຮົາຄ່ອຍມາກົດ activate ເນາະ ໂອເຄ ມາເບິ່ງ refresh ເນາະ ນີ້ມັນຈະຂຶ້ນ in process ເນາະ ລໍຈົນກວ່າມັນຈະຂຶ້ນ success ໃນນີ້ ຕາມທີ່ເຮົາບອກນັ້ນລະ ເຖິງວ່າມັນຈະຂຶ້ນ success ມັນກໍຍັງກົດບໍ່ໄດ້ ລໍ 1 ຫາ 7 ວັນຕາມທີ່ໂປຣແກຣມເຂົາເນາະ. ບາດນີ້ມາເປີດໃນ 3U Tool ອີກລອບ ມາເປີດໃນ iRemove Pro ອີກລອບ ຫຼັງຈາກເຮົາລົງທະບຽນໄປແລ້ວເນາະ. ເບິ່ງໃນໜ້າເວັບກ່ອນ ມັນຍັງຂຶ້ນ in process ຢູ່. ເປີດໂປຣແກຣມຕົວນີ້ມາ ມັນເຊັກອີກລອບ. ຖ້າວ່າມັນຕວດສອບວ່າເຮົາລົງທະບຽນແລ້ວນະ ມັນຈະເຕືອນອີກແບບໜຶ່ງເດ້ ເຫັນບໍ່? ນີ້ ຕອນແລກມັນຈະບໍ່ເຕືອນແບບນີ້ເນາະ. ດຽວນີ້ມັນຕວດສອບວ່າເຄື່ອງຂອງເຮົານີ້ລົງທະບຽນແລ້ວເນາະ ແຕ່ວ່າມັນຍັງບໍ່ທັນໄດ້ອະນຸມັດ ມັນກໍຈະບອກວ່າ your device not register ສຳເລັດແລ້ວເນາະ add ເນາະ and under process ເນາະ ກໍຄືລໍໃຫ້ເຂົາເນາະ please wait ເນາະ ຫຍັງ until your inform ອີ່ຫຍັງກໍໃຫ້ເຮົາລໍ 1 ຫາ 5 ວັນບາດນີ້ເນາະ. ເຫັນຢູ່ຕິເນາະ ມັນອ່ານບໍ່ແຈ້ງປານໃດເນາະ. ໃຫ້ເຮົາລໍໃນຂັ້ນຕອນນີ້ 1 ຫາ 5 ວັນເນາະ ບາງທີມັນອາດຈະມື້ອື່ນມື້ຮືເນາະ ຫຼືວ່າວັນສອງສາມວັນຖັດໄປມັນອາດຈະກົດໄດ້. ຖ້າວ່າມັນກົດໄດ້ກໍຕາມທີ່ເຮົາບອກເນາະ ກໍຄືເວລາເຮົາເລື່ອນເມົາໄປທີ່ຄຳວ່າ activate ນີ້ເນາະ ມັນກົດໄດ້ເມື່ອໃດກໍຄືມັນຈະເດ້ງໃຫ້ເຮົາ ມາໃຫ້ເຮົາກົດເນາະ ເຂົ້າໃຈຄວາມໝາຍບໍ່? ກໍຄືຕອນນີ້ເຂົາຍັງບໍ່ທັນໄດ້ອະນຸມັດເນາະ ເຖິງວ່າເຮົາຈະລົງແລ້ວ ແຕ່ວ່າເຂົາຍັງບໍ່ທັນໄດ້ອະນຸມັດ. ກໍຄືເວລາເຮົາເລື່ອນເມົາໄປທີ່ຄຳວ່າ activate ນີ້ເນາະ ມັນຈະບໍ່ມີປະຕິກິລິຍາຫຍັງຕອບໂຕ້ ຫຼືວ່າມັນຈະບໍ່ມີອີ່ສັງສະແດງຂຶ້ນມາເນາະ. ຖ້າວ່າເຮົາກົດໄດ້ເມື່ອໃດປຸບ ກໍຕາມທີ່ເຮົາບອກໃນຄລິບກ່ອນ ກໍຄືເວລາເຮົາເລື່ອນເມົາໄປໃນນີ້ ມັນຈະຂຶ້ນມາໃຫ້ເຮົາກົດໄດ້ເນາະ ແຕ່ຕອນນີ້ມັນຈະບລັອກໄວ້ ກໍຄືຍັງກົດບໍ່ໄດ້. ສະນັ້ນກໍລໍ 1 ຫາ 5 ວັນຕາມທີ່ໂປຣແກຣມ. ດຽວອີກສອງສາມວັນເຮົາຈະມາໃຫ້ເບິ່ງເນາະ ວ່າເວລາກົດໄດ້ຈະເຮັດຈັ່ງໃດ. ສ່ວນເຄື່ອງຂອງເຮົານີ້ເນາະ ໃຫ້ເຮົາປິດເຄື່ອງໄວ້ກໍໄດ້ເນາະ ເພາະວ່າມັນລໍນານ ເຮົາບໍ່ຢາກລໍເນາະ ຢ້ານແບັດມັນໝົດ. ເຮົາກໍໝັ່ນມື້ໜຶ່ງສອງມື້ ເຮົາກໍໝັ່ນມາເປີດມືຖື ແລ້ວກໍສຽບ ແລ້ວກໍເປີດໂປຣແກຣມຕົວນີ້ ແລ້ວກໍເຊັກເບິ່ງວ່າມັນກົດໄດ້ຫຼືຍັງເນາະ. ຖ້າວ່າມັນກົດໄດ້ແລ້ວກໍກົດເລີຍເນາະ ຖ້າມັນກົດບໍ່ໄດ້ກໍລໍ.